ໂອ້ ແຮງເກີນພີ່ນ້ອງ ຈັບບໍ່ຢູ່ເລີຍມືດຽວ. ສະບາຍດີ ສະຫວັດດີທຸກຄົນເນາະ. ດຽວມື້ນີ້ຊິມາທົດສອບເຄື່ອງດູດນ້ຳເນາະ. ໂຕນີ້ຈະເປັນປ້ຳຫອຍໂຂ່ງເນາະ ໂຕນີ້ຈາກເຂົາໃສ່ກັບເຄື່ອງຕັດຫຍ້າເນາະ ແຕ່ວ່າເຮົາຈະໃສ່ກັບມໍເຕີໄຟຟ້າໂຕນີ້ເນາະ ເປັນມໍເຕີສະກຸດເຕີເນາະ ເປັນ 24 ໂວນ ແຕ່ວ່າເຮົາຈະໃສ່ 12 ໂວນເນາະ. ແລ້ວກະໂຕນີ້ ຂໍ້ຕໍ່ໂຕນີ້ເນາະ ເຮົາກະດັດແປງໃສ່ເນາະ ຫຼືຈະໃສ່ທໍ່ກໍໄດ້ເນາະ. ໃຜມີທໍ່ນ້ອຍໆ ກໍຫັນຕໍ່ກັນກັບແກນໂຕນີ້ເນາະ. ໂຕນີ້ຈະເປັນແກນໃສ່ກັບເຄື່ອງຕັດຫຍ້າເນາະ ໂຕນີ້ຈະມີແຂ້ວນ້ອຍໆເນາະ ເປັນແຂ້ວສຳລັບໃສ່ກັບເຄື່ອງຕັດຫຍ້າເລີຍ. ແລ້ວກະໂຕນີ້ຈະເປັນຕົວຄວບຄຸມຄວາມໄວເນາະ ເຮົາປັບໄວ້ຢູ່ທີ່ 12 ໂວນເນາະ. ໂຕນີ້ໃສ່ກັບແບັດ ໂຕນີ້ເປັນແບັດລິທຽມເນາະ ນີ້ແບັດລິທຽມຈະໃສ່ແບບນີ້. ດຽວເຮົາໄປເບິ່ງວ່າຄວາມແຮງມັນຊິດີບໍ່ ຫຼືຈັ່ງໃດເນາະ. ເຮົາຈະປັບໄວ້ 12 ໂວນ ເພາະວ່າຖ້າເກີນກວ່ານີ້ດຽວມັນແຮງເກີນໄປເນາະ. ເຮົາຕ້ອງມີຕົວປັບລອບຕົວນີ້ເນາະ. ດຽວເຮົາໄປເບິ່ງວ່າດູດນ້ຳມັນຈະດີກວ່າເຄື່ອງຕັດຫຍ້າຫຼືບໍ່ເນາະ. ໂອເຄທຸກຄົນເນາະ ເຮົາກະ ຕົວນີ້ຈະເປັນສາຍທໍ່ 1.5 ນິ້ວເນາະ. ອາດຈະໄດນ້ຳຂຶ້ນແທ່ງເນາະ ແທ່ງນ້ຳ. ທໍ່ອອກເນາະ ຕົວນີ້ກໍສາມາດຖອດໄດ້ເດີ ຖອດໄດ້ ເຮົາກໍໃສ່ເພື່ອທີ່ເຮົາຈະຈຸ່ມລົງຖັງນີ້ເນາະ. ຈະມີນ້ຳ ບ້ານເຮົາບໍ່ມີນ້ຳເນາະ ໄປແກ່ນ້ຳມາ. ໂອເຄທຸກຄົນເນາະ ດຽວມາທົດສອບກັນເນາະ. ຕົວນີ້ຈະເປັນສະວິດໃສ່ປິດເປີດເນາະ ດຽວມາລອງເບິ່ງ. ບອກເລີຍວ່າໂຄດແຮງເນາະ. ໂອເຄ ດຽວເຮົາໄປຕໍ່ສາຍຢາງກັນເນາະ. ເອົາລະທຸກຄົນ ດຽວເຮົາມາໄດນ້ຳຂຶ້ນແທ່ງກັນເນາະ. ຕອນນີ້ກໍໃສ່ສາຍຢາງເນາະ ສາຍຢາງເຮົາຈະເນັ່ງຂຶ້ນໄປແທ່ງພຸ້ນແຫຼະ. ດຽວເຮົາຈະເປີດເຄື່ອງແລ້ວຈະໄປເບິ່ງ. ຕົວນີ້ເປັນຖັງ 200 ລິດເນາະ ຕໍ່ກັບແບັດລຽບຮ້ອຍ ສາຍກັບເບີໃຫຍ່ເລີຍເຮົາໃສ່ເນາະ. ຕົວນີ້ເປັນສະວິດປິດເປີດເນາະ. ໂອເຄ ມາເບິ່ງກັນວ່າຈະໃຊ້ເວລາເທົ່າໃດເນາະ ໃນການໄດນ້ຳ 200 ລິດນີ້ເບິດເນາະ. ເປີດເລີຍ ເປີດແລ້ວລຽບຮ້ອຍເນາະ ນ້ຳໄປແລ້ວເນາະ. ຕອນນີ້ດຽວເຮົາໄປເບິ່ງເນາະ. ນ້ຳມາແລ້ວເນາະຕອນນີ້. ຄວາມສູງກໍ 3 ແມັດເນາະ ຈາກນີ້. ຕົງນີ້ນ້ຳຈະໄຫຼອອກໜ້ອຍໜຶ່ງເນາະ ບໍ່ເປັນຫຍັງ. ມາເບິ່ງວ່າຈະໃຊ້ເວລາຈັກນາທີເນາະ ຈັ່ງຊິເບິດຖັງນ້ຳ 200 ລິດເນາະ. ຕົວນີ້ມັນຈະຮົ່ວອອກໜ້ອຍໜຶ່ງເນາະ ດຽວເຮົາຈະຫັນເຂົ້າອີກ. ກໍເປັນທາງເລືອກອີກທາງເລືອກໜຶ່ງເນາະ ເພາະວ່າຖ້າເຮົາໃສ່ຈັກຕັດຫຍ້ານີ້ ສຽງມັນຈະດັງເນາະ. ໂອເຄ ດຽວໄປເບິ່ງນ້ຳວ່າໃກ້ຊິເບິດແລ້ວບໍ່. ໂອເຄ ດຽວມາເບິ່ງວ່ານ້ຳໃກ້ຊິເບິດແລ້ວບໍ່ເນາະ. ອັນນີ້ຈະເປັນລອບຊ້າເນາະ ເຮົາສາມາດປັບລອບຂຶ້ນໄດ້ອີກ ເພາະວ່ານ້ຳມັນຂຶ້ນແທ່ງ ມັນຈະໜັກເນາະ ໃຫ້ເຮົາປັບຂຶ້ນອີກໜ້ອຍໜຶ່ງ. ມີຕົວປັບເນາະ. ໃກ້ຊິເບິດແລ້ວເນາະຕອນນີ້. ສຽງມັນກໍຈະດັງຄ່ອຍກວ່າສຽງເຄື່ອງຕັດຫຍ້າແດ່ ຈະມີແຄ່ສຽງອັນມັນດັງຈາກແກນມໍເຕີຕົວນີ້ເນາະ. ເບິດແລ້ວເນາະຕອນນີ້ ນ້ຳມັນເຂີນມັນກໍບໍ່ຂຶ້ນແລ້ວ. ໃຊ້ເວລາປະມານ 2 ນາທີເນາະ ສຳລັບຖັງ 200 ລິດນີ້ເນາະ. ໂອເຄເນາະ ດຽວເຮົາຈະຖອດໂຕນີ້ອອກ ແລ້ວເຮົາຈະເອົາໄປໃສ່ຖັງໃຫຍ່ໆ ແລະເປີດສຸດໃຫ້ທຸກຄົນເບິ່ງວ່າມັນຈະແຮງສ່ຳໃດເນາະ. ດຽວເຮົາໄປເບິ່ງນຳກັນອີກເນາະ. ໂອເຄທຸກຄົນ ດຽວເຮົາມາເບິ່ງເນາະ. ສຳລັບນີ້ຄືເຮົາຈະລອງກັບອ່າງໃຫຍ່ນີ້ເນາະ. ຕອນນີ້ກໍຕໍ່ແບັດຮຽບຮ້ອຍເນາະ. ແບັດໂຕນີ້ຈະເປັນແບັດ 48 ໂວນເນາະ ແຕ່ວ່າເຮົາໃສ່ຕົວປັບລົງໃຫ້ມັນເຫຼືອ 12 ໂວນ ຫຼືວ່າເຫຼືອ 24 ໂວນເນາະ. ຕອນນີ້ເຮົາໃສ່ລະບົບປັບຄວາມເລັວຂອງມໍເຕີໄດ້ເນາະ. ນີ້ຈະເປັນສະວິດປິດເປີດ ໂຕນີ້ເຮົາກໍຕິດຕັ້ງອອກມາຈາກນີ້ເນາະ. ໂອເຄ ມາເບິ່ງລອບຕ່ຳກ່ອນເນາະ ວ່ານ້ຳມັນຈະໄຫຼສ່ຳໃດເນາະ. ນີ້ຄືລອບຕ່ຳເນາະ ນ້ຳກໍໄຫຼອອກມາເຕັມທໍ່ເລີຍ. ດຽວເຮົາຈະປັບຂຶ້ນອີກເນາະ. ໂອເຄ ດຽວຈະປັບຂຶ້ນອີກ. ບ່ອນປັບກໍຢູ່ໃນນີ້ເລີຍເນາະ. ນີ້ຄືບ່ອນປັບ. ດຽວຈະປັບຂຶ້ນແລ້ວ ຈະມາເປີດອີກເທື່ອໜຶ່ງ. ໂອເຄ ຕອນນີ້ກໍປັບລອບຂຶ້ນຮຽບຮ້ອຍແລ້ວເນາະ. ດຽວເຮົາມາເບິ່ງຄວາມແຮງເນາະ. ໂອ້ໂຫ ແຮງເກີນພີ່ນ້ອງ ຈັບບໍ່ຢູ່ເລີຍມືດຽວນີ້ ແຮງອີ່ຫຼີເນາະ. ສຳລັບຄວາມແຮງເນາະ ກໍຖືວ່າແຮງອີ່ຫຼີເນາະ ມືດຽວນີ້ຈັບບໍ່ຢູ່ເນາະ. ໂອເຄ ສຳລັບການທົດສອບກໍຖືວ່າຜ່ານເນາະ. ສຳລັບໃຜທີ່ເບິ່ງກໍ ຄລິບນີ້ກໍເປັນແນວທາງເນາະ ເປັນປ້ຳສຳລັບຕິດກັບອັນເຄື່ອງຕັດຫຍ້າເນາະ ແຕ່ວ່າເຮົາເອົາມາຕິດກັບມໍເຕີເນາະ. ຕົງນີ້ສຽງມັນກໍຈະງຽບກວ່າສຽງເຄື່ອງຕັດຫຍ້າເນາະ. ຕົວນີ້ກໍສາມາດເອົາໄປເປັນແນວທາງໃຊ້ໄດ້ເນາະ ໃຊ້ແບັດ 12 ໂວນ 24 ໂວນກໍໄດ້ເນາະ ແລ້ວແຕ່ເລີຍ. ໂອເຄ ຄລິບນີ້ຖືວ່າຜ່ານເນາະ ຝາກກົດໄລກົດແຊຄືເກົ່າພີ່ນ້ອງ.